ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ, ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນສຸກ ວັນທີ 16 ມັງກອນ ປີ 2026 ເຊິ່ງມີຂ່າວທີ່ສຳຄັນມານຳສະເໜີ. ຕໍ່ໄປເຊີນທ່ານຕິດຕາມຮັບຟັງລາຍລະອຽດ. ຮອງປະທານປະເທດຕ້ອນຮັບທູດອາເມລິກາເຂົ້າຢ້ຽມຄຳນັບອຳລາ. ໃນວັນທີ 15 ມັງກອນນີ້ ທີ່ສະພາແຫ່ງຊາດ, ທ່ານນາງ ປານີ ຢາທໍຕູ ຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບອຳລາຂອງທ່ານນາງ ເຮສເຕີ ວາເລຍ ອາວາ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສະຫະລັດອາເມລິກາປະຈຳລາວ ໃນໂອກາດສຳເລັດການປະຕິບັດໜ້າທີ່ການທູດຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນໂອກາດດັ່ງກ່າວ, ທ່ານນາງ ປານີ ຢາທໍຕູ ໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ຜົນສຳເລັດໃນການປະຕິບັດໜ້າທີ່ການທູດຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕະຫຼອດໄລຍະເກືອບ 2 ປີຜ່ານມາ. ເຊິ່ງທ່ານເອກອັກຄະລັດຖະທູດໄດ້ປະກອບສ່ວນຢ່າງຫ້າວຫັນເຂົ້າໃນວຽກງານສົ່ງເສີມ ແລະ ຊຸກຍູ້ການພົວພັນຮ່ວມມືລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສະຫະລັດອາເມລິກາ ໃນຫຼາຍດ້ານ ເປັນຕົ້ນ ການຊຸກຍູ້ການແລກປ່ຽນການຢ້ຽມຢາມລະຫວ່າງຄະນະຜູ້ແທນຂອງສະຫະລັດອາເມລິກາ ແລະ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນຫຼາຍລະດັບ ແລະ ຫຼາຍຂະແໜງການ. ການປະສານງານໃນການຈັດຕັ້ງປະຕິບັດບັນດາໂຄງການຮ່ວມມືສອງຝ່າຍ ໃນຂອບວຽກງານປາບປາມຢາເສບຕິດ ແລະ ການບັງຄັບໃຊ້ກົດໝາຍ, ວຽກງານເກັບກູ້ລະເບີດບໍ່ທັນແຕກ, ການຮ່ວມມືດ້ານເສດຖະກິດການຄ້າ, ການສຶກສາ, ສາທາລະນະສຸກ, ໂພຊະນາການ, ວັດທະນະທຳ ແລະ ອື່ນໆ. ທ່ານຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ອວຍພອນໃຫ້ທ່ານທູດຈົ່ງປະສົບຜົນສຳເລັດໃນໜ້າທີ່ໃໝ່ ແລະ ເດີນທາງກັບຄືນປະເທດດ້ວຍຄວາມສະຫວັດດີພາບ. ພ້ອມດຽວກັນນີ້, ທ່ານເອກອັກຄະລັດຖະທູດກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນຂອງທ່ານຮອງປະທານປະເທດ ແລະ ສະແດງຄວາມຂອບໃຈຕໍ່ລັດຖະບານສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍຄືພາກສ່ວນກ່ຽວຂ້ອງຂອງລາວ ທີ່ໄດ້ໃຫ້ການສະໜັບສະໜູນ ແລະ ການຮ່ວມມືຕະຫຼອດໄລຍະການປະຕິບັດໜ້າທີ່ການທູດຂອງຕົນຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈົນໄດ້ຮັບຜົນສຳເລັດຢ່າງດີ. ສະຫາຍພົນເອກ ວິໄລ ຫຼ້າຄຳຟອງ ຕ້ອນຮັບຮອງລັດຖະມົນຕີກະຊວງການຕ່າງປະເທດຫວຽດນາມ. ໃນວັນທີ 14 ມັງກອນນີ້ ທີ່ສຳນັກງານສູນກາງພັກ, ສະຫາຍພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງສະຫາຍ ຫງວຽນ ແມງເກືອງ ກຳມະການສູນກາງພັກ, ຮອງເລຂາຄະນະພັກ, ຮອງລັດຖະມົນຕີກະຊວງການຕ່າງປະເທດຫວຽດນາມ ພ້ອມດ້ວຍຄະນະ. ໃນໂອກາດເດີນທາງມາເຄື່ອນໄຫວເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສະຫາຍພົນເອກ ວິໄລ ຫຼ້າຄຳຟອງ ໄດ້ຕີລາຄາສູງຕໍ່ການມາເຄື່ອນໄຫວເຮັດວຽກຂອງສະຫາຍ ຫງວຽນ ແມງເກືອງ ພ້ອມດ້ວຍຄະນະໃນຄັ້ງນີ້. ສະຫາຍສະແດງຄວາມປີຕິຊົມຊື່ນ ແລະ ຂອບໃຈເປັນຢ່າງຍິ່ງຕໍ່ຄຳຊົມເຊີຍຈາກບັນດາສະຫາຍການນຳຂັ້ນສູງຂອງສາທາລະນະລັດສັງຄົມນິຍົມຫວຽດນາມ, ໂດຍສະເພາະແມ່ນຄຳຢ້ຽມຢາມຖາມຂ່າວອັນອົບອຸ່ນທີ່ເຕັມໄປດ້ວຍນ້ຳໃຈໄມຕີຈິດ, ຄວາມຮັກແພງຂອງສະຫາຍຜູ້ປະຈຳການຄະນະເລຂາທິການສູນກາງພັກຄອມມູນິດຫວຽດນາມ, ພາຍຫຼັງທີ່ໄດ້ຮັບການມອບໝາຍໜ້າທີ່ໃໝ່ ແລະ ຜູ້ປະຈຳການຄະນະເລຂາທິການສູນກາງພັກປະຊາຊົນປະຕິວັດລາວ ສະໄໝທີ 12. ພ້ອມນັ້ນກໍໄດ້ແຈ້ງໃຫ້ຊາບໂດຍຫຍໍ້ຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ພາຍໃຕ້ຄຳຂວັນຍົກສູງບົດບາດການນຳພາ ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ກ້າວຂຶ້ນສູ່ສັງຄົມນິຍົມ. ເນັ້ນໜັກກວ່າກອງປະຊຸມໃຫຍ່ຄັ້ງນີ້ ເປັນເຫດການປະຫວັດສາດທາງດ້ານການເມືອງສັງຄົມອັນສຳຄັນຍິ່ງ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນຂີດໝາຍບາດກ້າວພັດທະນາໃໝ່ ຂອງພາລະກິດປ່ຽນແປງໃໝ່ຢ່າງຮອບດ້ານ, ຕີລາຄາສູງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກ ກິດພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ, ເຮັດໃຫ້ການພົວພັນລາວ-ຫວຽດນາມເລິກເຊິ່ງຂຶ້ນສູ່ລະດັບໃໝ່ກວ່າເກົ່າ. ການພົວພັນທາງດ້ານການເມືອງມີຄວາມສະໜິດແໜ້ນ ແລະ ໄວ້ວາງໃຈກັນໃນລະດັບສູງ, ສະແດງອອກຜົນສຳເລັດຂອງການແລກປ່ຽນຄະນະຜູ້ແທນຂັ້ນສູງພັກລັດສອງປະເທດໃນໄລຍະຜ່ານມາ ແລະ ການພົວພັນຮ່ວມມືໃນຂົງເຂດຕ່າງໆ ນັບມື້ເຂົ້າສູ່ລວງເລິກ ແລະ ມີປະສິດທິຜົນ. ຢືນຢັນວ່າ ເຖິງສະພາບການສາກົນພາກພື້ນຈະຜັນແປໄປແນວໃດກໍຕາມ, ແຕ່ພັກລັດ ແລະ ປະຊາຊົນລາວບັນດາເຜົ່າ ຈະສືບຕໍ່ຮ່ວມກັບພັກລັດ ແລະ ປະຊາຊົນຫວຽດນາມອ້າຍນ້ອງ ໃນການເພີ່ມພູນຄູນສ້າງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດ ລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ ໃຫ້ນັບມື້ແຕກດອກອອກຜົນ, ຂຽວສົດງົດງາມ ແລະ ໝັ້ນຄົງ, ທະນົງແກ່ນຊົ່ວການລະນາ. ໂດຍສະເພາະໃນຕໍ່ໜ້າຈະໄດ້ຮ່ວມກັນຈັດຕັ້ງປະຕິບັດບັນດາຂໍ້ຕົກລົງຂັ້ນສູງຂອງສອງພັກສອງລັດໃຫ້ເປັນຮູບປະທຳ ແລະ ປາກົດຜົນເປັນຈິງຂຶ້ນເລື້ອຍໆ ເພື່ອນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດລາວ-ຫວຽດນາມ. ໃນໂອກາດນີ້, ສະຫາຍ ຫງວຽນ ແມງເກືອງ ໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ຊົມເຊີຍສະຫາຍພົນເອກ ວິໄລ ຫຼ້າຄຳຟອງ ທີ່ໄດ້ຮັບເລືອກຕັ້ງເປັນກຳມະການກົມການເມືອງສູນກາງພັກ, ຜູ້ປະຈຳການເລຂາທິການສູນກາງພັກ ແລະ ນຳເອົາຄວາມຢ້ຽມຢາມຖາມຂ່າວຊົມເຊີຍຈາກສະຫາຍ ເຈີນ ກຶມຕູ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກຄອມມູນິດຫວຽດນາມ ມາຍັງສະຫາຍພົນເອກ ວິໄລ ຫຼ້າຄຳຟອງ. ສະຫາຍ ຫງວຽນ ແມງເກືອງ ຍັງໄດ້ລາຍງານກ່ຽວກັບການພົບປະເຮັດວຽກກັບຄະນະພົວພັນຕ່າງປະເທດ, ສູນກາງພັກ ແລະ ພາກສ່ວນກ່ຽວຂ້ອງຂອງລາວ, ເຊິ່ງສອງຝ່າຍໄດ້ປຶກສາຫາລືຫຼາຍບັນຫາສຳຄັນ ເພື່ອປະສານສົມທົບກັນໃນການຈັດຕັ້ງຜັນຂະຫຍາຍບັນດາຂໍ້ຕົກລົງຂອງການນຳຂັ້ນສູງພັກລັດ, ໂດຍສະເພາະກະກຽມໃຫ້ການເຄື່ອນໄຫວຢ້ຽມຢາມຂອງການນຳຂັ້ນສູງໃນຕໍ່ໜ້າ, ປະກອບສ່ວນເຂົ້າໃນການເພີ່ມທະວີ, ເພີ່ມພູນຄູນສ້າງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດຫວຽດນາມ-ລາວ. ພ້ອມກັນນັ້ນກໍແຈ້ງໃຫ້ຊາບກ່ຽວກັບວຽກງານກະກຽມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມ, ຄາດວ່າຈະໄດ້ເປີດຂຶ້ນໃນວັນທີ 19 ຫາວັນທີ 25 ມັງກອນ 2026 ເຊິ່ງມາເຖິງປັດຈຸບັນ ວຽກງານກະກຽມດ້ານຕ່າງໆ ແມ່ນມີຄວາມພ້ອມໃນການເປີດກອງປະຊຸມ. ໃນວັນດຽວກັນ, ສະຫາຍ ບຸນເຫຼືອ ພັນດານຸວົງ ກຳມະການສູນກາງພັກ, ຫົວໜ້າຄະນະພົວພັນຕ່າງປະເທດສູນກາງພັກ ກໍໄດ້ພົບປະກັບສະຫາຍ ຫງວຽນ ແມງເກືອງ ພ້ອມດ້ວຍຄະນະ ແລະ ສະຫາຍ ວາລະໄຊ ເລັ່ງສະຫວັດ ກຳມະການສຳຮອງສູນກາງພັກ, ຮອງຫົວໜ້າຄະນະພົວພັນຕ່າງປະເທດສູນກາງພັກ ພ້ອມດ້ວຍຜູ້ຕາງໜ້າຈາກບັນດາກະຊວງ, ອົງການກ່ຽວຂ້ອງຂອງລາວ ພົບປະເຮັດວຽກກັບຄະນະດັ່ງກ່າວ ເພື່ອປຶກສາຫາລືກ່ຽວກັບການຈັດຕັ້ງຜັນຂະຫຍາຍຂໍ້ຕົກລົງຂອງການນຳຂັ້ນສູງພັກລັດລາວ ແລະ ຫວຽດນາມ, ກໍຄືຂໍ້ຕົກລົງການຮ່ວມມືລະຫວ່າງຄະນະພົວພັນຕ່າງປະເທດສູນກາງພັກປະຊາຊົນປະຕິວັດລາວ ແລະ ຄະນະພັກກະຊວງການຕ່າງປະເທດຫວຽດນາມໃນຕໍ່ໜ້າ. ມາດຕະການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10. ສະຫາຍ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີ ໄດ້ສະເໜີຮ່າງບົດສະຫຼຸບຕີລາຄາການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 2021 ຫາ 2025 ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030 ຕໍ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ເມື່ອບໍ່ດົນມານີ້ວ່າ, ມາດຕະການນະໂຍບາຍ ແລະ ກົນໄກຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ຄືຊຸກຍູ້ທຸກພາກສ່ວນເສດຖະກິດໃຫ້ເຂົ້າຮ່ວມ ແລະ ປະກອບສ່ວນຢ່າງແຂງແຮງໃນການຢູ່ແຫ່ງການຜະລິດ ແລະ ບໍລິການຕາມທ່າແຮງບົ່ມຊ້ອນຂອງຊາດ, ຂອງທ້ອງຖິ່ນ, ສົ່ງເສີມການນຳໃຊ້ຜະລິດຕະ ະພັນຂອງລາວ, ຜະລິດຕະພັນລາວ, ລາວຜະລິດລາວໃຊ້ ແລະ ສົ່ງເສີມການສົ່ງອອກໃຫ້ຫຼາກຫຼາຍ, ຈຳກັດການນຳເຂົ້າສິນຄ້າຟຸມເຟືອຍ ແລະ ສິນຄ້າທີ່ສາມາດຜະລິດ ແລະ ຕອບສະໜອງຄວາມຕ້ອງການພາຍໃນໄດ້, ປັບປຸງການຄຸ້ມຄອງງົບປະມານຂອງລັດໃຫ້ມີປະສິດທິພາບສູງຂຶ້ນ ດ້ວຍເຄື່ອງມືທັນສະໄໝ, ປັບປຸງ, ສ້າງ ແລະ ປະຕິບັດກົດໝາຍ ແລະ ລະບຽບການຢ່າງເຂັ້ມງວດ, ຫຼຸດຜ່ອນການຍົກເວັ້ນພາສີອາກອນທີ່ບໍ່ສອດຄ່ອງກັບກົດໝາຍ, ຂະຫຍາຍຖານລາຍຮັບໃໝ່ໃຫ້ກວ້າງຂວາງ ເຊັ່ນ ອາກອນຊັບສິນຢູ່ເຂດຕົວເມືອງໃຫຍ່, ອາກອນສິ່ງແວດລ້ອມ ແລະ ອື່ນໆ, ຮັບປະກັນການຈັດສັນລາຍຈ່າຍເຂົ້າໃນວຽກງານບຸລິມະສິດສຳຄັນ, ໂດຍສະເພາະວຽກງານສຶກສາ ແລະ ສາທາລະນະສຸກ, ເພີ່ມທະວີການປະຕິບັດນະໂຍບາຍປະຢັດມັດທະຍັດ ແລະ ຕ້ານການຟຸມເຟືອຍໃຫ້ມີປະສິດທິຜົນສູງ, ຄຸ້ມຄອງໜີ້ສິນສາທາລະນະຕາມຍຸດທະສາດການຄຸ້ມຄອງໜີ້ສິນສາທາລະນະຢ່າງເປັນລະບົບ ແລະ ມີປະສິດທິຜົນສູງ, ເພີ່ມຄວາມຮັບຜິດຊອບ ແລະ ສິດອຳນາດໃຫ້ທ້ອງຖິ່ນຫຼາຍຂຶ້ນໃນວຽກງານການເງິນ ແລະ ການລົງທຶນ ເພື່ອສ້າງແຮງຈູງໃຈໃນການພັດທະນາເສດຖະກິດສັງຄົມຂອງທ້ອງຖິ່ນຕົນໃຫ້ດີຂຶ້ນ ແລະ ເປັນເຈົ້າການຫຼາຍຂຶ້ນ, ດຳເນີນນະໂຍບາຍເງິນຕາ ແລະ ນະໂຍບາຍອັດຕາແລກປ່ຽນຢ່າງມີປະສິດທິພາບ, ຫຼຸດຜ່ອນການນຳໃຊ້ເງິນຕາຕ່າງປະເທດ, ກຳນົດນະໂຍບາຍ ແລະ ເຄື່ອງມືເພື່ອຈູງໃຈ ແລະ ສົ່ງເສີມໃຫ້ຜູ້ສົ່ງອອກໃຫ້ນຳເງິນຕາມາຜ່ານລະບົບທະນາຄານ, ສ້າງສະພາບແວດລ້ອມທີ່ເອື້ອອຳນວຍເພື່ອດຶງດູດການລົງທຶນເອກະຊົນພາຍໃນ ແລະ ການລົງທຶນໂດຍກົງຈາກຕ່າງປະເທດ, ໂດຍການປັບປຸງກົນໄກໃຫ້ທັນສະໄໝ, ວ່ອງໄວ ແລະ ໂປ່ງໃສ, ປະຕິຮູບນະໂຍບາຍສົ່ງເສີມການລົງທຶນ, ດຶງດູດການລົງທຶນທີ່ຫຼາກຫຼາຍ ແລະ ມີຄຸນນະພາບ, ເຮັດແທ້ທຳຈິງ, ຖ່າຍທອດເຕັກນິກ ແລະ ເຕັກໂນໂລຊີ, ສ້າງກົນໄກໃໝ່ການເຂົ້າເຖິງການເງິນສີຂຽວ, ສ້າງເງື່ອນໄຂສະດວກການເຂົ້າເຖິງແຫຼ່ງທຶນຂອງຈຸລະວິສາຫະກິດ ແລະ ວິສາຫະກິດຂະໜາດນ້ອຍ ແລະ ກາງ, ເພີ່ມທະວີການຫັນເປັນອຸດສາຫະກຳ ແລະ ທັນສະໄໝ, ຫັນເປັນດິຈິຕອນ, ນຳໃຊ້ ແລະ ພັດທະນາວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ຫຼື ການປະດິດສ້າງໃໝ່ ເພື່ອຍົກສູງປະສິດທິພາບ ແລະ ປະສິດທິຜົນຂອງການຜະລິດ ແລະ ບໍລິການ, ການເອື້ອອຳນວຍຄວາມສະດວກດ້ານການລົງທຶນ, ການຄ້າ ແລະ ການທ່ອງທ່ຽວ. ສຳລັບກົນໄກຈັດຕັ້ງປະຕິບັດ ຄືລັດຖະບານໄດ້ອອກດຳລັດໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030 ໃຫ້ບັນດາຂະແໜງການຂັ້ນສູນກາງ ແລະ ທ້ອງຖິ່ນ ໃນການຈັດຕັ້ງຜັນຂະຫຍາຍໃຫ້ເປັນລະອຽດ ແລະ ມີປະສິດທິພາບ ແລະ ມີປະສິດທິຜົນສູງສຸດ. ບັນດາລັດຖະມົນຕີ, ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ບັນດາແຂວງຕ້ອງຍົກສູງຄວາມຮັບຜິດຊອບໃຫ້ຫຼາຍຂຶ້ນ, ໂດຍຫັນບັນດາຄາດໝາຍ, ແຜນວຽກຈຸດສຸມໃຫ້ເປັນລະອຽດຕາມພາລະບົດບາດຂອງຕົນ ແລະ ກຳນົດແຜນເງິນ ແລະ ແຜນຄົນໃນແຕ່ລະວຽກງານໃຫ້ຊັດເຈນ ແລະ ຈັດຕັ້ງປະຕິບັດໃຫ້ມີປະສິດທິຜົນສູງ, ເພີ່ມທະວີປະສານງານຢ່າງເປັນເຈົ້າການລະຫວ່າງພາກລັດດ້ວຍກັນ, ສາຍຕັ້ງ ແລະ ສາຍຂວາງ, ພາກລັດກັບເອກະຊົນ ແລະ ຄູ່ຮ່ວມພັດທະນາໃນການຈັດຕັ້ງປະຕິບັດ ແລະ ການຊຸກຍູ້ຕິດຕາມແຜນພັດທະນາເສດຖະກິດສັງຄົມຢ່າງເປັນລະບົບ, ເສີມຂະຫຍາຍພາລະບົດບາດຂອງທຸກອົງການຈັດຕັ້ງຂອງລັດ, ແນວລາວສ້າງຊາດ, ສະຫະພັນນັກຮົບເກົ່າ, ບັນດາອົງການຈັດຕັ້ງມະຫາຊົນ, ບັນດາອົງການຈັດຕັ້ງທາງສັງຄົມ, ພາກເອກະຊົນ, ທຸລະກິດທັງພາຍໃນ ແລະ ຕ່າງປະເທດ ແລະ ປະຊາຊົນບັນດາເຜົ່າ ເຂົ້າຮ່ວມໃນການຈັດຕັ້ງປະຕິບັດ ຜັນຂະຫຍາຍແຜນພັດທະນາເສດຖະກິດສັງຄົມແຫ່ງຊາດຢ່າງເປັນເອກະພາບ ແລະ ມີຜົນສຳເລັດ. ກະຊວງການເງິນຮ່ວມກັບທຸກຂະແໜງການ ແລະ ທ້ອງຖິ່ນ ຊຸກຍູ້ຕິດຕາມ ແລະ ປະເມີນຜົນການຈັດຕັ້ງປະຕິບັດໃນແຕ່ລະໄລຍະ ຕາມຂອບແຜນການ 5 ປີ ແລະ ລາຍງານສະພາບການຈັດຕັ້ງປະຕິບັດແຜນພັດທະນາໃນແຕ່ລະໄລຍະ ໂດຍການນຳໃຊ້ເຄື່ອງມືໃນການຄຸ້ມຄອງລະບົບຕິດຕາມ ແລະ ປະເມີນຜົນຢ່າງມີປະສິດທິພາບ ແລະ ປະສິດທິຜົນ. ຈະສືບຕໍ່ພັດທະນາຂະແໜງວັດທະນະທຳ ແລະ ການທ່ອງທ່ຽວໃຫ້ມີປະສິດທິຜົນດີຂຶ້ນກວ່າເກົ່າ. ໃນໂອກາດເຂົ້າຮ່ວມກອງປະຊຸມລັດຖະບານເປີດກວ້າງຄັ້ງທີ 2 ປະຈຳປີ 2025 ໃນລະຫວ່າງວັນທີ 12 ຫາວັນທີ 13 ມັງກອນຜ່ານມາ, ທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ໃຫ້ສຳພາດຕໍ່ນັກຂ່າວກ່ຽວກັບຜົນງານອັນພົ້ນເດັ່ນໃນການຈັດຕັ້ງປະຕິບັດວຽກງານ 6 ເດືອນທ້າຍປີ 2025 ແລະ ທິດທາງແຜນການໃນ 6 ເດືອນຕົ້ນປີ 2026 ວ່າ ໃນໄລຍະ 6 ເດືອນທ້າຍປີ 2025 ທີ່ຜ່ານມາ, ກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ນຳພາຄະນະເຂົ້າຮ່ວມກອງປະຊຸມຄະນະກຳມະການມໍລະດົກຄັ້ງທີ 47 ທີ່ນະຄອນຫຼວງປາຣີ ປະເທດຝຣັ່ງ ເພື່ອໄປຮັບເອົາການຮັບຮອງມໍລະດົກໂລກແຫ່ງທີ 4 ແລະ ເປັນມໍລະດົກໂລກທາງທຳມະຊາດແຫ່ງທຳອິດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍຄື ອຸທິຍານແຫ່ງຊາດຫີນໜາມໜໍ່ ເມືອງບົວລະພາ ແຂວງຄຳມ່ວນ ເປັນມໍລະດົກໂລກຮ່ວມຊາຍແດນທາງທຳມະຊາດ ຮ່ວມກັບອຸທິຍານແຫ່ງຊາດຟອງຍາແກບາງ, ມໍລະດົກໂລກທາງທຳມະຊາດເມືອງໂບແຈັກ ແຂວງກວາງຈິ ຂອງສາທາລະນະລັດສັງຄົມນິຍົມຫວຽດນາມ ຈາກອົງການຢູເນສໂກຢ່າງເປັນທາງການ ໃນຄັ້ງວັນທີ 13 ກໍລະກົດ 2025. ໄດ້ສຳເລັດການດຳເນີນກອງປະຊຸມໃຫຍ່ອົງຄະນະພັກກະຊວງວັດທະນະທຳ ແລະ ການທ່ອງທ່ຽວ ຄັ້ງທີ 6 ໃນວັນທີ 25 ກັນຍາ 2025 ໄດ້ນຳພາຄະນະສິລະປະນັກສະແດງລາວ ໄປເຂົ້າຮ່ວມສະແດງທີ່ງານບຸນມະໂຫຼານສິລະປະສາກົນຕາມເສັ້ນທາງສາຍໄໝ ຄັ້ງທີ 11 ທີ່ນະຄອນຊີອານ ແຂວງຊານຊີ ສາທາລະນະລັດປະຊາຊົນຈີນ ໃນຄັ້ງວັນທີ 15 ຫາ 18 ຕຸລາ 2025 ເພື່ອເຜີຍແຜ່ສິລະປະວັດທະນະທຳອັນດີງາມ ແລະ ອັນເປັນເອກະລັກຂອງຊາດລາວເຮົາ ໃຫ້ສາກົນໄດ້ຮັບຮູ້ຢ່າງກວ້າງຂວາງ. ໄດ້ນຳພາຄະນະເຂົ້າຮ່ວມກອງປະຊຸມສະມັດຊາໃຫຍ່ອົງການສະຫະປະຊາຊາດເພື່ອການທ່ອງທ່ຽວຄັ້ງທີ 26 ທີ່ນະຄອນຫຼວງ ຣິຢາດ ປະເທດອາຣາບີຊາອຸດິດ, ໄດ້ຊີ້ນຳນຳພາຄະນະຮັບຜິດຊອບ ໂດຍສະເພາະຄະນະນັກສະແດງສິລະປະ ເພື່ອຮັບໃຊ້ວຽກງານ 3 ວັນປະຫວັດສາດທີ່ສຳຄັນຂອງຊາດລາວເຮົາ ຈົນໄດ້ຮັບໝາກຜົນສຳເລັດຕາມລະດັບຄາດໝາຍທີ່ກຳນົດໄວ້ ແລະ ໄລຍະ 6 ເດືອນຕົ້ນປີ 2026 ກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ເປັນເຈົ້າການສົມທົບກັບພາກສ່ວນກ່ຽວຂ້ອງ ຈັດການສະແດງສິລະປະອັນຍິ່ງໃຫຍ່ ຮ່ວມກັບຄະນະສິລະປະຂອງສາທາລະນະລັດສັງຄົມນິຍົມຫວຽດນາມ ພາຍໃຕ້ຫົວຂໍ້ ລາວ-ຫວຽດນາມ ບົດເພງແຫ່ງມິດຕະພາບ ເພື່ອຄຳນັບຊົມເຊີຍຜົນສຳເລັດກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ພ້ອມນີ້, ທ່ານນາງ ສວນສະຫວັນ ວິຍະເກດ ຍັງໃຫ້ຮູ້ຕື່ມອີກວ່າ ໃນ 5 ປີຕໍ່ໜ້າ, ເຊິ່ງເປັນໄລຍະແຫ່ງການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ແຜນພັດທະນາເສດຖະກິດສັງຄົມແຫ່ງຊາດເທື່ອທີ 10 ຈະສຸມໃສ່ການພັດທະນາເສດຖະກິດດ້ານວັດທະນະທຳ, ໂດຍນຳໃຊ້ມໍລະດົກເປັນແຫຼ່ງກຳລັງແຮງໃຫ້ການພັດທະນາ, ສ້າງຄຸນຄ່າດ້ານເສດຖະກິດ, ຕິດພັນກັບການບູລະນະຮັກສາມໍລະດົກໃຫ້ມີຄວາມຍືນຍົງ, ປະສານສົມທົບລະຫວ່າງການຄຸ້ມຄອງ ແລະ ເສີມຂະຫຍາຍຄຸນຄ່າຂອງມໍລະດົກໂລກ ແລະ ມໍລະດົກແຫ່ງຊາດທີ່ໄດ້ຮັບການຢັ້ງຢືນຢ່າງມີປະສິດທິຜົນ, ນຳເອົາຜົນປະໂຫຍດສູງສຸດມາໃຫ້ສັງຄົມ. ໃນນັ້ນ, ວຽກງານທ່ອງທ່ຽວຈະສຸມໃສ່ຈັດຕັ້ງຜັນຂະຫຍາຍຢ່າງແຂງແຮງໃນການສົ່ງເສີມພັດທະນາການທ່ອງທ່ຽວທີ່ຍືນຍົງ ຕາມທິດອຸດສາຫະກຳສີຂຽວ ຕິດພັນກັບທຳມະຊາດ, ວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດ, ຂອງເຜົ່າ, ປະຫວັດສາດ ແລະ ບັນດາທ່າແຮງບົ່ມຊ້ອນຕ່າງໆທີ່ປະເທດມີ, ແກ້ໄຂສາຍພົວພັນໃນວຽກງານທ່ອງທ່ຽວໃຫ້ເປັນລະບົບ, ປະສານສົມທົບ ແລະ ຮັບປະກັນຢ່າງກົມກ່ຽວ ລະຫວ່າງສາຍພົວພັນຂອງລັດໃນການບໍລິຫານຄຸ້ມຄອງການທ່ອງທ່ຽວ ແລະ ປະສິດທິຜົນຂອງຕະຫຼາດທ່ອງທ່ຽວ, ການສະໜອງ ແລະ ຄວາມຕ້ອງການຂອງການທ່ອງທ່ຽວ, ການອະນຸລັກຮັກສາ ແລະ ພັດທະນາການເຊື່ອມໂຍງເຊື່ອມສານລະຫວ່າງການທ່ອງທ່ຽວພາຍໃນ ແລະ ພາກພື້ນ, ສຸມໃສ່ໂຄສະນາ, ແນະນຳ ແລະ ດຶງດູດການທ່ອງທ່ຽວດ້ວຍຫຼາຍຮູບຫຼາຍສີ ຜ່ານສື່ຕ່າງໆ, ຮັບປະກັນສິ່ງອຳນວຍຄວາມສະດວກ, ພື້ນຖານໂຄງລ່າງ, ຜະລິດຕະພັນການທ່ອງທ່ຽວທີ່ມີຄວາມຫຼາກຫຼາຍ, ສົມທົບການມີສ່ວນຮ່ວມຂອງປະຊາຊົນ, ຊຸມຊົນ ແລະ ຄວາມປອດໄພໃນການທ່ອງທ່ຽວ. ພິທີຖະແຫຼງຂ່າວແລ່ນເພື່ອສຸຂະພາບ ພ້ອມສົ່ງເສີມການປະຢັດພະລັງງານໄຟຟ້າ ທີ່ເດີ່ນພະທາດຫຼວງ ໃນວັນທີ 14 ກຸມພາ 2026. ໃນວັນທີ 15 ມັງກອນ 2026 ຢູ່ທີ່ລັດວິສາຫະກິດໄຟຟ້າລາວ ໄດ້ມີພິທີຖະແຫຼງຂ່າວກຽມຈັດງານ Run Together Save the Power 2026. ເຂົ້າຮ່ວມຖະແຫຼງຂ່າວໃນຄັ້ງນີ້ ມີທ່ານ ເພັດພາພອນ ລັດຖະຈັກ ຮອງຫົວໜ້າຫ້ອງການກະຊວງອຸດສາຫະກຳ ແລະ ການຄ້າ, ມີທ່ານ ວິລະພອນ ວິສຸນນະລາດ ຄະນະພັກຮາກຖານລັດວິສາຫະກິດໄຟຟ້າລາວ ຜູ້ຊີ້ນຳວຽກງານສາມອົງການຈັດຕັ້ງມະຫາຊົນ, ມີທ່ານ ອະລຸນແສງ ພົງມະນີ ຜູ້ຈັດການດ້ານການພົວພັນລັດຖະບານ ບໍລິສັດເບຍລາວຈຳກັດ ພ້ອມດ້ວຍບັນດາສື່ມວນຊົນຈາກຫຼາຍພາກສ່ວນເຂົ້າຮ່ວມ. ລັດວິສາຫະກິດໄຟຟ້າລາວ ຮ່ວມກັບກະຊວງອຸດສາຫະກຳ ແລະ ການຄ້າ ແລະ ພະແນກສຶກສາທິການ ແລະ ກິລາ ນະຄອນຫຼວງວຽງຈັນ ກຽມຈັດກິດຈະກຳ Run Together Save the Power 2026 ເພື່ອຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ສະເຫຼີມສະຫຼອງວັນສ້າງຕັ້ງກະຊວງອຸດສາຫະກຳ ແລະ ການຄ້າ ຄົບຮອບ 50 ປີ ແລະ ວັນສ້າງຕັ້ງລັດວິສາຫະກິດໄຟຟ້າລາວຄົບຮອບ 65 ປີ, ເພື່ອສົ່ງເສີມໃຫ້ປະຊາຊົນເຫັນເຖິງຄວາມສຳຄັນຂອງການໃຊ້ພະລັງງານໄຟຟ້າປະຢັດ ແລະ ມີປະສິດທິພາບ, ຄວບຄູ່ໄປກັບການສົ່ງເສີມການອອກກຳລັງກາຍເພື່ອສຸຂະພາບ, ເຊິ່ງງານດັ່ງກ່າວຈະໄດ້ຈັດຂຶ້ນໃນວັນເສົາທີ 14 ກຸມພາ 2026 ທີ່ເດີ່ນພະທາດຫຼວງ ນະຄອນຫຼວງວຽງຈັນ, ເລີ່ມແຕ່ເວລາ 5 ໂມງ ຫາ 10 ໂມງເຊົ້າ. ກິດຈະກຳງານແລ່ນໃນຄັ້ງນີ້ປະກອບດ້ວຍໄລຍະທາງແລ່ນໄລຍະ 10 ກິໂລແມັດ ແລະ ແລ່ນໄລຍະທາງ 5 ກິໂລແມັດ. ເສັ້ນທາງການແຂ່ງຂັນໄດ້ຮັບການອອກແບບໃຫ້ມີຄວາມປອດໄພ, ເໝາະສົມ ແລະ ເອື້ອອຳນວຍຕໍ່ການມີສ່ວນຮ່ວມຂອງປະຊາຊົນທຸກເພດທຸກໄວ, ເພື່ອການສົ່ງເສີມທາງດ້ານສຸຂະພາບ ແລະ ປູກຈິດສຳນຶກດ້ານການອະນຸລັກພະລັງງານ. ເຊິ່ງທ່ານ ວິລະພອນ ວິສຸນນະລາດ ຄະນະພັກຮາກຖານລັດວິສາຫະກິດໄຟຟ້າລາວ ຜູ້ຊີ້ນຳສາມອົງການຈັດຕັ້ງມະຫາຊົນ ໄດ້ກ່າວວ່າ: ການຈັດກິດຈະກຳດັ່ງກ່າວນີ້ ພວກເຮົາກໍຄິດວ່າຄາດຄະເນຜົນໄດ້ຮັບເນາະ, ກໍໝາຍຄວາມວ່າພວກເຮົາເອງຊິມີຊ່ອງທາງໜຶ່ງເພື່ອສື່ສານກັບບັນດາຜູ້ເຂົ້າຮ່ວມຫັ້ນເນາະ ວ່າພວກເຮົາມີສ່ວນຮ່ວມກັບກະຊວງອຸດສາຫະກຳການຄ້າ ໃນການພັດທະນາພະລັງງານຈັ່ງໃດເນາະ. ອັນນີ້ກໍແມ່ນຈຸດໝາຍສຳຄັນ ຄາດຄະເນຜົນໄດ້ຮັບ. ພ້ອມອັນນີ້ເນາະ ໃນອີກພາບໃຫຍ່ໜຶ່ງ ກໍໝາຍຄວາມວ່າພວກເຮົາເອງກໍຊິໄດ້ສະໜັບສະໜູນເປົ້າໝາຍຂອງປະເທດເນາະ, ໂດຍພວກເຮົາຊິໃຊ້ພະລັງງານສະອາດ, ນຳໃຊ້ພະລັງງານໝູນວຽນເນາະ, ຊຶ່ງມັນເປັນເປົ້າໝາຍຂອງໂລກເດ້ເນາະ, ພະລັງງານໃຊ້ພະລັງງານສະອາດເນາະ. ສະນັ້ນອັນນີ້ກໍເປັນສ່ວນໜຶ່ງສຳຄັນ, ແຕ່ວ່າຊິມີແຕ່ໄຟຟ້າລາວເຮັດຜູ້ດຽວ ກໍຄືຊິບໍ່ສອດຄ່ອງ. ສະນັ້ນຕ້ອງຊວນທົ່ວສັງຄົມມາຊ່ວຍກັນເນາະ ເພື່ອນຳໃຊ້ພະລັງງານສະອາດໃຫ້ເກີດຜົນທີ່ສຸດ. ສະນັ້ນອັນນີ້ມັນຄາດຄະເນຜົນໄດ້ຮັບຈາກງານດັ່ງກ່າວເນາະ. ເຊິ່ງອີກເທື່ອໜຶ່ງ ໃນນາມການຈັດຕັ້ງໄຟຟ້າລາວເນາະ ກະຊວງເພິ່ນກໍໄດ້ເຊີນຊວນແລ້ວ ເຊີນຊວນບັນດາພໍ່ແມ່ປະຊາຊົນ ນ້ອງນັກຮຽນນັກສຶກສາ ສຳນັກງານ ອົງການ ພະນັກງານເນາະ ທາງພາກລັດ ແລະ ເອກະຊົນ ແລະ ສຳຄັນກໍອ້າຍນ້ອງໄຟຟ້າເຮົາເອງນີ້ແຫຼະເນາະ ໄປຮ່ວມແລ່ນເນາະ ແລ້ວກໍເຊີນຊວນນັກກິລາ ນັກແລ່ນຈາກທັງພາຍໃນ ແລະ ຕ່າງປະເທດເນາະ ທີ່ພວກທ່ານໄດ້ຝຶກໄດ້ຊ້ອມນັ້ນແຫຼະ ມາແຂ່ງເນາະ ເພື່ອຊິງລາງວັນນຳກັນ. ທ້າຍສຸດນີ້ເນາະ ພວກເຮົາກໍຫວັງວ່າງານ ຫຼືວ່າພິທີມິນິມາລາທອນນີ້ ຈະເປັນໂອກາດໜຶ່ງເພື່ອສົ່ງເສີມສຸຂະພາບ ໄປຄຽງຄູ່ກັບຄວາມເຂົ້າໃຈຕໍ່ການຊົມໃຊ້ພະລັງງານຂອງເຮົາເນາະ ເພື່ອກ້າວໄປສູ່ການໃຊ້ພະລັງງານ ຫຼືວ່າການອັນນັ້ນດ້ວຍຄວາມໝັ້ນຄົງຍືນຍົງເນາະ ໃນຕໍ່ໜ້າ. ເຊິ່ງທ້າຍສຸດນີ້ ຂ້າພະເຈົ້າຂໍອວຍພອນໄຊແກ່ຄະນະປະທານເນາະ ບັນດາທ່ານທີ່ເຂົ້າຮ່ວມນີ້ ຈົ່ງມີສຸຂະພາບເຂັ້ມແຂງ ປະສົບຜົນສຳເລັດ ແລ້ວກຽມຈິດກຽມໃຈເຂົ້າຮ່ວມງານມິນິມາລາທອນພ້ອມພວກເຮົາເນາະ. ຂໍຂອບໃຈ. ພາຍໃນງານຍັງມີກິດຈະກຳພິເສດຕ່າງໆ ເຊັ່ນ ບູດສົ່ງເສີມການປະຢັດພະລັງງານໄຟຟ້າ, ກິດຈະກຳສັງສັນ ແລະ ຜ່ອນຄາຍ, ຈຸດບໍລິການນັກແລ່ນຢ່າງຄົບຖ້ວນ. ຜູ້ທີ່ສົນໃຈສາມາດສະໝັກເຂົ້າຮ່ວມກິດຈະກຳໄດ້ຕັ້ງແຕ່ມື້ນີ້ຈົນເຖິງວັນທີ 31 ມັງກອນ 2026 ເຊິ່ງຜ່ານ ESG ເວັບໄຊ ແລະ LDB Plus ແອັບພລິເຄຊັນ. ຕໍ່ໄປເຊີນທ່ານຕິດຕາມຮັບຟັງຂ່າວຕ່າງປະເທດ. ວົງເງິນການຄ້າຫວຽດນາມ-ອິນເດຍບັນລຸ 16 ຕື້ກວ່າໂດລາໃນປີ 2025. ວິທະຍຸກະຈາຍສຽງຫວຽດນາມລາຍງານຫວ່າງບໍ່ດົນມານີ້ວ່າ ກະຊວງອຸດສາຫະກຳການຄ້າຫວຽດນາມໃຫ້ຮູ້ວ່າ ຍອດວົງເງິນການຄ້າສອງຝ່າຍລະຫວ່າງຫວຽດນາມ ແລະ ອິນເດຍ ບັນລຸລະດັບສະຖິຕິ 16.46 ຕື້ໂດລາສະຫະລັດໃນປີ 2025 ເພີ່ມຂຶ້ນ 10.5 ສ່ວນຮ້ອຍເມື່ອທຽບໃສ່ປີ 2024 ໂດຍການສົ່ງອອກຈາກຫວຽດນາມໄປອິນເດຍບັນລຸ 10.3 ຕື້ໂດລາ, ເພີ່ມຂຶ້ນ 14.2 ສ່ວນຮ້ອຍ, ນຳເຂົ້າຈາກອິນເດຍບັນລຸ 6.1 ຕື້ໂດລາ, ເພີ່ມຂຶ້ນ 4.9 ສ່ວນຮ້ອຍ. ຂ່າວຍັງລະບຸໄວ້ອີກວ່າ ໝວດສິນຄ້າທີ່ວົງເງິນສົ່ງອອກໃຫຍ່ ຫຼື ເຕີບໂຕຢ່າງແຮງ ລວມມີໂທລະສັບ, ຜະລິດຕະພັນເອເລັກໂຕຣນິກ ແລະ ກົນຈັກ. ອິນເດຍສະໜອງວັດຖຸດິບທີ່ຈຳເປັນຄື ເຫຼັກກ້າ, ທາດເຄມີ, ຢາ, ເຄື່ອງຕຳແຜ່ນຕັດຫຍິບ, ໃນຂະນະທີ່ຫວຽດນາມສົ່ງອອກບັນດາຜະລິດຕະພັນເຕັກໂນໂລຊີ, ເຄື່ອງເອເລັກໂຕຣນິກ, ເຄື່ອງຕຳແຜ່ນຕັດຫຍິບ, ທາດເຄມີ ແລະ ກາເຟ. ດ້ວຍພື້ນຖານການເຕີບໂຕເສດຖະກິດຂອງທັງສອງປະເທດ ແລະ ຄວາມຕ້ອງການຕະຫຼາດເພີ່ມເຕີມໃນການຄ້າຫວຽດນາມ-ອິນເດຍ ໄດ້ຮັບການຕີລາຄາວ່າຈະສາມາດບັນລຸລະດັບ 20 ຕື້ໂດລາໃນຊຸມປີຈະມາເຖິງນີ້. ທະນາຄານພັດທະນາຈີນສະໜອງທຶນ 290 ຕື້ຢວນ ສະໜັບສະໜູນການສ້າງໜຶ່ງແລວໜຶ່ງເສັ້ນທາງ. ຕາມຂ່າວ CAI ລາຍງານໃນວັນທີ 14 ມັງກອນຜ່ານມາ, ທະນາຄານພັດທະນາຈີນເປີດເຜີຍໃຫ້ຮູ້ວ່າໃນປີ 2025 ທາງທະນາຄານໄດ້ສະໜອງທຶນ 290 ຕື້ຢວນ ເພື່ອສະໜັບສະໜູນການຮ່ວມກັນສ້າງໜຶ່ງແລວໜຶ່ງເສັ້ນທາງຢ່າງມີຄຸນນະພາບສູງ. ຂ່າວລະບຸວ່າທະນາຄານພັດທະນາຈີນສຸມໃສ່ຂົງເຂດສຳຄັນຕ່າງໆ ເຊັ່ນ ພື້ນຖານໂຄງລ່າງ, ການຮ່ວມມືດ້ານອຸດສາຫະກຳສາກົນ, ການແລກປ່ຽນດ້ານເສດຖະກິດການຄ້າ, ການຮ່ວມມືດ້ານການພັດທະນາ ແລະ ອື່ນໆ, ໂດຍນຳໃຊ້ຜະລິດຕະພັນ ແລະ ການບໍລິການດ້ານການທະນາຄານຕ່າງໆ ໃຫ້ເກີດປະໂຫຍດ ເຊັ່ນ ເງິນກູ້ພິເສດສຳລັບການຮ່ວມກັນສ້າງໜຶ່ງແລວໜຶ່ງເສັ້ນທາງ ເປັນຕົ້ນ ວາງແຜນເປັນເອກະພາບກັນ, ສະໜັບສະໜູນໂຄງການສັນຍະລັກ ແລະ ໂຄງການສຳຄັນກ່ຽວກັບຊີວິດການເປັນຢູ່ຂອງປະຊາຊົນທີ່ລົງທຶນໜ້ອຍ ແຕ່ໄດ້ຮັບປະສິດທິຜົນສູງ. ຕໍ່ໄປ, ເຊີນທ່ານຕິດຕາມຮັບຟັງຂ່າວພະຍາກອນອາກາດ. ພະຍາກອນອາກາດປະຈຳວັນທີ 16 ມັງກອນ 2026. ຄວາມກົດດັນສູງຂອງອາກາດເຢັນໄດ້ປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງອ່ອນ, ສົມທົບກັບກະແສລົມຕາເວັນຕົກສຽງເໜືອພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດຍັງຈະເຢັນຫາໜາວເຢັນໃນຕອນກາງຄືນຫາຕອນເຊົ້າຢູ່ແຕ່ລະພາກ, ພ້ອມມີໝອກບາງປົກຫຸ້ມຢູ່ທົ່ວໄປ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນຂອງແຂວງພາກເໜືອ, ພ້ອມຈະມີລົມພັດແຮງເປັນບາງໂອກາດ. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 16 ມັງກອນ ຫາເວລາ 7 ໂມງຂອງວັນທີ 17 ມັງກອນ 2026. ພາກເໜືອດ້ານຕາເວັນອອກ, ຜົ້ງສາລີ, ຫົວພັນ ແລະ ຊຽງຂວາງ ອາກາດໜາວເຢັນ ພ້ອມມີໝອກໜາປົກຫຸ້ມໃນຕອນເຊົ້າ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ ຫຼື ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 20 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 10 ຫາ 26 ອົງສາ. ພາກເໜືອດ້ານຕາເວັນຕົກ, ຫຼວງນ້ຳທາ, ບໍ່ແກ້ວ, ອຸດົມໄຊ, ຫຼວງພະບາງ ແລະ ໄຊຍະບູລີ, ອາກາດເຢັນຫາໜາວເຢັນ ພ້ອມມີໝອກບາງປົກຫຸ້ມໃນຕອນເຊົ້າ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ ຫຼື ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 15 ສ່ວນຮ້ອຍ, ອຸນຫະພູມໃນລະຫວ່າງ 15 ຫາ 31 ອົງສາ. ນະຄອນຫຼວງວຽງຈັນ ອາກາດເຢັນໃນຕອນກາງຄືນຫາຕອນເຊົ້າ, ສ່ວນຕອນບ່າຍອາກາດຮ້ອນ ແລະ ຈະມີລົມພັດແຮງເປັນບາງໂອກາດ, ອຸນຫະພູມໃນລະຫວ່າງ 18 ຫາ 31 ອົງສາ. ພາກກາງ, ແຂວງວຽງຈັນ, ບໍລິຄຳໄຊ, ຄຳມ່ວນ ແລະ ສະຫວັນນະເຂດ, ອາກາດເຢັນຫາໜາວເຢັນໃນຕອນກາງຄືນຫາຕອນເຊົ້າ, ພ້ອມມີໝອກບາງປົກຫຸ້ມຢູ່ທົ່ວໄປ ແລະ ຈະມີລົມພັດແຮງຢູ່ບາງທ້ອງຖິ່ນ, ອຸນຫະພູມໃນລະຫວ່າງ 15 ຫາ 33 ອົງສາ. ແຂວງໄຊສົມບູນ ອາກາດໜາວເຢັນ ພ້ອມມີໝອກໜາປົກຫຸ້ມໃນຕອນເຊົ້າ ແລະ ຈະມີລົມພັດແຮງຢູ່ບາງບໍລິເວນ, ອຸນຫະພູມໃນລະຫວ່າງ 8 ຫາ 29 ອົງສາ. ພາກໃຕ້, ແຂວງສາລະວັນ, ຈຳປາສັກ, ເຊກອງ ແລະ ອັດຕະປື ອາກາດເຢັນຫາໜາວເຢັນໃນຕອນກາງຄືນຫາຕອນເຊົ້າ, ພ້ອມມີໝອກບາງປົກຫຸ້ມຢູ່ທົ່ວໄປ ແລະ ຈະມີລົມພັດແຮງເປັນບາງໂອກາດຢູ່ບາງທ້ອງຖິ່ນ. ອຸນຫະພູມໃນລະຫວ່າງ 16 ຫາ 34 ອົງສາ. ສຳລັບເຂດພູພຽງບໍລິເວນ ອາກາດເຢັນຫາໜາວເຢັນ, ພ້ອມມີໝອກໜາປົກຫຸ້ມຢູ່ທົ່ວໄປໃນຕອນເຊົ້າ ແລະ ຈະມີລົມພັດແຮງເປັນບາງໂອກາດ, ອຸນຫະພູມໃນລະຫວ່າງ 9 ຫາ 24 ອົງສາ. ທີ່ທ່ານຮັບຟັງຜ່ານໄປນັ້ນກໍແມ່ນຂ່າວນະຄອນຫຼວງວຽງຈັນ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ລີໂລ ເພັດສົມພູ ອ່ານ. ສະບາຍດີ.